ເພງນີ້ມັນກະເຮັດໃຫ້ເຮົາຕິດຄວາມມ່ວນເດ້. ຖ້າເຮົາຈະອອກຈາກຊຸມນີ້ ເຮົາເຂົ້າມາຮັກສາສິນ ເຮົາມີບ້ານເຮົາ ເບິ່ງວັດເບິ່ງວຽງນີ້ ໝູ່ເຕືອໂລດ ໝູ່ຮັກສາສິນ ຖືສິນຫ້າ. ຄັນຖືສິນຫ້າ ຕະເຕ ໃຫ້ຖືສິນຂໍ້ດຽວ ຄືຖືຈິດຖືໃຈ ຮັກສາຈິດຮັກສາໃຈ ໂຕນັ້ນຮຽກກັນເນາະ ໂຕນັ້ນເຈ ອຸນອະໄພ ອຸນອະໄພກວຍກະໜໍ່ນີ້ ປຽບສະເໝືອນເຮົາຕຽນນີ້ ມາກກວ່າ ຊຸຍກວ່າຣະລອຍລານີ້ເດ້. ຍ້ອນໃຫ້ອຸນອະໄພ ອະໄພກ່ອນ ອະໄພກະຢາກ ອະໄພລະກວຍ ອະໄພກວຍກະໜໍ່ ໃຫ້ອະໄພໂຕເອີມ. ອຸນອະໄພນີ້ຄືມາກກວ່າອຸນຕຽນນີ້ແຫຼະ ມາກມາຍມະຫາສານ. ຈຶ່ງວ່າອຸນຕຽນໂດຍການຮັກສາສິນ ໂດຍການພາວະນາ ໂດຍການຈະເລີນສະຕິ ຈະເລີນປັນຍາ. ນີ້ເບິ່ງຫຼາຍສິ່ງຫຼາຍຢ່າງທີ່ເຮົາຈະໃຫ້ອຸນຕຽນ ບໍ່ແມ່ນຈະເບິ່ງອຸນຕຽນພະຢ່າງດຽວ ແຕ່ມີໃນການຮັກສາສິນນີ້ກໍອຸນຕຽນ ການບຳເພັນພາວະນາກໍອຸນຕຽນ ການຈະເລີນສະຕິປັນຍາກໍອຸນຕຽນ ອຸນຕຽນເນີ້ຍ ບໍ່ຈຳເປັນຕ້ອງອຸນອາກີແລ້ວ ໂດຍມູນມູນນີ້ ກະເຕອຸນຕຽນ ສະສົມເຕັມຄືກັນ. ໃຫ້ທານນີ້ຄືກັນ ກະຕົກໂດຍນີ້ ພາແຈກ ພາເຂົ້າ ພາເວນ ມັນກະຕົກມືໂດຍນີ້ ໂຈນຕະກັນ. ກູກະຈິດຄືກັນ ກະຈິດປຶບ ໃຫ້ຕະເວີນພະ ປະມຽນພະ ກູກະເນາະ ກະເຈີງຕະເຣ ເຈີງຕະແກງ ກະຈິດຕະເຣ ຈິດຕະແກງ ແຍກພະຍິ່ງຕຸຍິ່ງສຳ ແມ່ນບໍ່? ເຢີຕາໃນຕຳແຈວ ກລວກບັດ ເບິ່ງນີ້ຈາ ລໍຈະຕອງ ລໍໂຮງແສງວັດ ພາເຂົ້າພາເວນ ອັນດຽວຈົບເລີຍ. ຕໍ່ໃຫ້ລວຍຊຳລະແດ່ ກະຈິດຕະເຣ ຈິດຕະແກງ ເຕີຈານີ້ ແຍກແລ້ວແຕ່ພໍໃຈເນາະ ບໍ່ຈາມໃສ່ໜຶ່ງຕຳໜິ ກວຍໃຫ້ກູລະຫງາຍນີ້ແມ່ນບໍ່? ມີແຕ່ເຈ ມີແຕ່ວໍ ມີແຕ່ຕຳໜິ ມີແຕ່ພໍໃຈ ນະ ແນ່ ຕາພາເຂົ້າ ພາເວນ ພາແຈກນີ້ ພາອັນດຽວນີ້ ອຸທິດໄດ້ເລີຍ ເວນພວກແມ່ນເບິ່ນຮັບ ຄັນຕະເບິ່ນການຕາຍເກີດຂຶ້ນ ແມ່ນພາເຂົ້າ ພາແຈກ ພາເວນ ກະຕະບົນນີ້ ເຮົາຕ້ອງກະຈິດນີ້ ສຸດຍອດເລີຍ ເບິ່ນບົນຊຸຍທີ່ສຸດເລີຍ. ຄັນຍາກກະຈິດຕະເຣ ກະຈິດຕະແກງນີ້ ເຂົາເອີ້ນວ່າຕະບົນແຕ່ຕະລະບາບ ເຂົ້າໃຈບໍ່? ໃຫ້ເບິ່ນຢູ່ບົນແຕ່ໃຫ້ຕະລະບາບນີ້ ຄືໃຫ້ເບີເດີນີ້ ເບີເດີນີ້ ເບີກົງທີ່ເບິ່ງກະແຕະນະ ກະແຕະໂລກນີ້ ໃຫ້ຊິສະອາດບໍ່? ຕ້ອງສະອາດແນ່ນອນແມ່ນບໍ່? ຍ້ອນກະແຕະໂລກນະ ດິນຂີ້ຕົມ ເຂົາເອີ້ນວ່າ ອາບນ້ຳດິນຂີ້ຕົມ ແລ້ວມັນກໍບໍ່ສະອາດ. ຍ້ອນຫຍັງ? ຍ້ອນວ່າເຮັດບຸນແຕ່ບໍ່ລະບາບ. ນີ້ແຫຼະ ຄັນເຮົາເຮັດແບບຂອງບໍລິສຸດ ຜຸດຜ່ອງ ນີ້ແກງເຫັດ ໜຶ້ງຜັກ ຕຳແຈ່ວ ລວກຜັກ ເຮັດພາເຂົ້າ ພາເວນ ພາດຽວຈົບເລີຍ. ຕາຍມື້ນີ້ ຈີ່ມື້ແລງ ບໍ່ຕ້ອງເອົາໄວ້ຫຼາຍມື້ ມັນເປືອງ. ຄົນຕາຍໄປແລ້ວບໍ່ມີປະໂຫຍດຫຍັງ ຄືເຂົ້າຜີປາສາດເມື່ອວານນີ້ຄືກັນ ມີເຫຼົ້າ ມີໄຫ ມີຫຍັງ ອູ້ ສຸຂະພັດ ມີເງິນຖິ້ມໃສ່ ຄົນຕາຍໃຊ້ບໍ່ເປັນແນ່ນອນ ລ້ານເປີເຊັນ. ຢ່າສູ່ເຮັດເດີ. ຄັນເຈົ້າຢາກເຮັດບຸນໃຫ້ຄົນຕາຍ ມີສິ່ງດຽວ ຄືເອົາເງິນນັ້ນປ່ຽນຊື້ເອົາອາຫານນີ້ມາໃຫ້ຄູບາເພິ່ນສັນ ແລະເພິ່ນນັ່ງສະມາທິແຜ່ເມດຕາ ແລະຄົນທີ່ຕາຍໄດ້ຮັບຜົນບຸນ. ເພາະວ່າຄົນທີ່ຕາຍມັນເປັນດວງວິນຍານເດ້ ມັນບໍ່ມີແຂ້ວ. ເຈົ້າເຫັນບໍ່ແຂ້ວມັນ? ມັນຖືກໄຟຈູດໝົດແມ່ນບໍ່? ແນ່ນອນ ຕ້ອງຍອມຮັບຄວາມຈິງໄດ໋. ຄູບານີ້ມຸດເຂົ້າຜີປາສາດເປັນພັນຜີປາສາດແລ້ວ ພິສູດຈົນເຫັນນະ. ໂອ້ ມັນເປັນດວງວິນຍານ ມັນກິນສ່ວນບຸນແມ່ນບໍ່? ມັນຫຍັບເຂົ້າບໍ່ໄດ້ ຂ້ອຍໄປປຶບ ເຫັນແຕ່ໝົດກິນເຂົ້າແມ່ນບໍ່? ເຫັນແຕ່ໝົດ ປີ້ງໄກ່ໂຕບັກໃຫຍ່ໜຶ່ງ ເຕັດຕັບ ຊີ້ນ ຊີ້ນງົວ ຊີ້ນຄວາຍ ມີແຕ່ໝົດກິນ. ຢູ່ໃສຜີມານັ່ງກິນ? ຂ້ອຍກໍນັ່ງເບິ່ງຜີຕະຫຼອດ 4 ເດືອນໃນຜີປາສາດ ຂ້ອຍກໍບໍ່ເຫັນນະ. ເຂົ້າຜີປາສາດມາຕະຫຼອດ 4 ປີ ກໍບໍ່ເຫັນຜີຈັກໂຕເລີຍ ມີແຕ່ໝົດກິນ. ອັນນີ້ຕ້ອງຍອມຮັບຄວາມຈິງເດ້ ໂຍມພໍ່ໂຍມແມ່. ເຮົາເປີດຫູເປີດຕາ ເປີດຈິດເປີດໃຈ ເອົາສັດຈະຄວາມຈິງມາເຮັດກັນແບບຈະໆໂລດເດ້. ໃຜເຮັດບຸນໃຜໄດ້ເດ້ ໃຜບໍ່ເຮັດໃຜບໍ່ໄດ້ ແນ່ນອນ ລ້ານເປີເຊັນ. ພໍ່ເຮັດພໍ່ໄດ້ ລູກເຮັດລູກໄດ້. ນີ້ເຂົ້າຜີປາສາດຄືກັນ ໄປເຮັດແບບມັນບໍ່ຖືກວິທີນັ້ນນະ ເສຍເງິນເປັນ 10 ລ້ານ 20 ລ້ານ ໄປຈັດງານສົບ ໝົດເງິນເປັນ 40 50 ລ້ານ. ເອົາເງິນ 40 50 ລ້ານນັ້ນມາເຮັດພາເຂົ້າພາເວນບໍ່ດີກວ່າບໍ່? ໃຫ້ຜູ້ຕາຍໄດ້ຮັບໄດ້ໄປສະຫວັນ. ຖ້າເຂົາຢູ່ໃນຖານະທີ່ໄດ້ຮັບໄດ້ເປັນເປດຢ່າງດຽວໄດ້ ຖ້າເປັນຢ່າງອື່ນຮັບບໍ່ໄດ້ແນ່ນອນ ລ້ານເປີເຊັນ. ເປັນຫຍັງເຖິງວ່າເວົ້າຈັ່ງຊີ້? ເວົ້າໃຫ້ພວກເຈົ້າເຊື່ອສັດຈະຄວາມຈິງ ເກີດແກ່ເຈັບຕາຍ. ເມື່ອຕາຍແລ້ວບໍ່ມີໂອກາດ ເຮັດຄຸນງາມຄວາມດີແນ່ນອນ. ຖ້າຍັງມີຊີວິດຢູ່ນີ້ ເຈົ້າບໍ່ປະໝາດ ເຈົ້າເຂົ້າວັດຮັກສາສິນ ເຈົ້າເຂົ້າວັດນັ່ງສະມາທິ ຮັກສາສິນແປດ ນີ້ເຂົ້າພັນສານີ້ມາໂລດນີ້ ເຈົ້າມີແນ່ນອນ ສ່ວນບຸນຕິດໂຕເຈົ້າໄປ. ເຈົ້າໃຫ້ທານໃຫ້ເປັນຄັນໄດ ດີ ຄວາມຈາຄະ ລະຄວາມຕະໜີ່ ໃຫ້ມັນຈິດໃຈເບົາບາງຈາກກິເລດຕັນຫາ ດີບໍ່? ດີ. ແຕ່ວ່າຍິ່ງດີກວ່າຫັ້ນ ເຈົ້າທານແລ້ວ ເຈົ້າຮັກສາສິນ ເຈົ້າຮັກສາສິນແລ້ວ ເຈົ້ານັ່ງສະມາທິ 5 ນາທີກໍໄດ້ ໂຍມພໍ່ໂຍມແມ່ 10 ນາທີກໍໄດ້ ບໍ່ຈຳເປັນຕ້ອງຫຼາຍດອກ. ເບິ່ງລົມໜ້ອຍດຽວນີ້ນະ ໃຫ້ເຈົ້າເຫັນລົມນີ້ ລົມແບບສະໄຕເຮົາເປັນຫວັດນະ ເຮົາເບິ່ງເຂົ້າ ປ່ອຍອອກ ເບິ່ງເຂົ້າ. ໃຜແນ່ນັ່ງຢູ່ນີ້ເຄີຍເຫັນລົມຕົວເອງ? ບໍ່ເຄີຍເຫັນແມ່ນບໍ່? ບໍ່ເຄີຍເຫັນ ເຄີຍເຫັນແຕ່ຈິດໃຈຜູ້ອື່ນ ໂອ້ຍ ໝໍນີ້ບໍ່ດີ ໝໍນັ້ນບໍ່ດີ ແຕ່ບໍ່ເຄີຍເບິ່ງຕົວເອງວ່າຕົວເອງດີບໍ່? ນີ້ນະ ມີແຕ່ເວົ້າພື້ນຜູ້ອື່ນແມ່ນບໍ່? ນີ້ເດີ ລະວັງໄວ້ ໃຜມັກເວົ້າພື້ນຕົວເອງອະ ຕົກນະລົກ ໂອ້ຍ ໜັກໄດ໋. ນະລົກນີ້ເຂົາສ້າງໄວ້ເພື່ອຫຍັງ? ເພື່ອໄວ້ສະເພາະຄົນທີ່ການກະທຳທີ່ບໍ່ດີ ການກະທຳຊົ່ວໆ ຄິດຊົ່ວ ເຮັດຊົ່ວ ເຮັດສິ່ງທີ່ບໍ່ດີ. ນະລົກມີໄວ້ສະເພາະຈຳພວກຜູ້ນີ້. ສະຫວັນມີໄວ້ສະເພາະຄົນທີ່ຮັກສາສິນ ບຳເພັນພຽນພາວະນາ ດ້ວຍກາຍ ວາຈາ ໃຈ ເຮັດດີກະທຳດີ. ສະຫວັນມີແນວນີ້ ໃຫ້ແຍກແຍະເດີ ໂຍມພໍ່ໂຍມແມ່. ທາງໄປນະລົກຢ່າສູ່ໄປ ເປັນເປດ ເປັນສັດເດຍລະສານ ເປັນສັດນະລົກຢ່າສູ່ໄປ ເພາະວ່າມັນທໍລະມານເນາະ. ຄັນບໍ່ໄປແລ້ວ ຢ່າຄິດຊົ່ວ ຢ່າເຮັດບໍ່ດີ ຢ່າເວົ້າຜູ້ອື່ນ ຢ່ານິນທາຜູ້ອື່ນ ໃຫ້ແຕ່ອະໄພ ໃຫ້ອະໄພຜູ້ອື່ນ ໃຫ້ອະໄພລູກຜົວ ໃຫ້ອະໄພຕົວເອງ ເຮັດດີ ເວົ້າດີ ກະທຳດີ ຮັກສາສິນດ້ວຍກາຍ ວາຈາ ໃຈ ຮັກສາຈິດ ຮັກສາໃຈ ຄືຮັກສາສາສະໜາ. ຄ່ຳແລງມານອນກາບລົງ ພຸດໂທ ເມນາໂທ ທຳໂມ ເມນາໂທ ສັງໂຄ ເມນາໂທ. ຂ້ານ້ອຍຂໍເອົາພະພຸດ ພະທຳ ພະສົງເປັນສະລະນະທີ່ເພິ່ງອັນສູງສຸດ. ຮັກສາຈິດໃຈ ລູກຫຼານນອນ ນອນເບິ່ງໜ້າທີ່ ນອນເບິ່ງກໍໄດ້ ເບິ່ງລົມຫາຍໃຈນະ ບໍ່ຕ້ອງນັ່ງດອກ ນອນເບິ່ງຈົນມັນຫຼັບພຸ້ນ. ເທວະດາກໍຮັກສາເຈົ້າ ຜູ້ອື່ນເຮັດຫຍັງເຈົ້າບໍ່ໄດ້ ພວກມົນດຳນີ້ ເຮັດຫຍັງບໍ່ໄດ້ເລີຍ ຄັນເຈົ້າລະເບິ່ງລົມຫາຍໃຈ. ໂຕນີ້ໄດ໋ ເປັນເຄື່ອງປ້ອງກັນສະຕິ. ເຈົ້າເກີດມາຜູ້ດຽວ ເຈົ້າຕາຍຜູ້ດຽວ ເຈົ້າໄປຜູ້ດຽວແນ່ນອນ ບໍ່ມີໃຜໄປນຳກັບເຈົ້າແນ່ນອນ ລ້ານເປີເຊັນເລີຍ. ວ່າຄົນທີ່ຮັກກັນນີ້ ບໍ່ມີໃຜຮັກກັນແທ້ແນ່ນອນ ລ້ານເປີເຊັນ. ພໍເຈົ້າຕາຍ ເຂົາກໍເອົາເມຍໃໝ່ ພໍເຈົ້າຕາຍ ເຂົາກໍເອົາຜົວໃໝ່ ແມ່ນບໍ່? ມີໃຜວ່າຜົວຕາຍແລ້ວໄປນອນນຳຜົວ ມີບໍ່? ບໍ່ມີ. ມີໃຜວ່າເມຍຕາຍແລ້ວໄປນອນນຳເມຍ ມີຢູ່ບໍ່? ບໍ່ມີ. ຄູບາໄປນອນຢູ່ຜີປ່າຊ້າ 4 ເດືອນ ຄູບາໄປຈອບເບິ່ງ ເຫັນອະນິດຈັງບໍ່ທ່ຽງ ເຫັນຄວາມສັງເວດຂອງຍາດໂຍມ. ຜົວຕາຍເມຍກໍງາມແທ້ໃດ໋ ໄຫ້ເອົາແທ້ເອົາວ່າ ໂອ້ ເຈົ້າຂອງພິຈາລະນາ ຢ້ານຜົວຄືນບໍ່? ພໍຄ່ຳປຶບ ຝົນຊິຕົກ ເມຍແລ່ນເມືອວ່າ ຜົວເອີຍ ຕາຍແລ້ວ ຕ່າງຄົນຕ່າງຢູ່ດູ. ອ້າວ ໃສວ່າຄົນຮັກກັນ ບໍ່ມີນີ້ຫວ່າ ແມ່ນບໍ່? ພໍມື້ໜຶ່ງວ່າພໍ່ຕາຍ ລູກກໍໄຫ້ ພໍຄ່ຳມາ ພໍ່ລູກແລ່ນເມືອ ຢ້ານຜີພໍ່ຕົວເອງ. ຢູ່ໃສຄວາມຮັກ? ມັນບໍ່ມີໃດ໋. ຄູບາກໍເລີຍພິຈາລະນາ ໂອ້ ໃນໂລກໃບນີ້ມີແຕ່ຄວາມອະນິດຈັງ ບໍ່ມີຄວາມຮັກທ່ຽງແທ້ແນ່ນອນ. ຄູບາເລີຍພິສູດເຫັນໄດ້ເລີຍ ເຂົ້າຜີປ່າຊ້າ ພາພິຈາລະນາໄດ້. ນີ້ແຫຼະຄວາມຮັກມັນບໍ່ມີຈິງ ນອກຈາກລູກກັບພໍ່ກັບແມ່ຮັກກັນຢູ່ຕອນມີຊີວິດ ພໍຕາຍແລ້ວກະ ບາງຄົນກະບໍ່ເຂົ້າຮອດວັດ ບໍ່ລົງຮອດສັງຫັນ ແມ່ນບໍ່? ລົງເທື່ອດຽວຈົບເລີຍ ແຕ່ໂຕກິນຄູ່ມື້ເດ້ ໄຮ່ເດ້ ນາເດ້ ສວນເດ້ ງົວເດ້ ຄວາຍເດ້ ເຮືອນເດ້ ເພິ່ນປະໃຫ້ ໂຍມພໍ່ໂຍມແມ່ ປູ່ຍ່າຕາຍາຍປະໃຫ້ ຄິດຮອດເພິ່ນຢູ່ບໍ່? ໃຫຍ່ຂຶ້ນມາເຈົ້າກໍໄດ້ໂລດ ໄດ້ໃຊ້ສົມບັດໃນໂລກໃບນີ້ ໃຜເກີດມາກໍໄດ້ໃຊ້ໝົດສົມບັດໃນໂລກ ພໍຕາຍໄປກໍໄປຜູ້ດຽວ ເອົາໄປນຳບໍ່ໄດ້. ສິ່ງດຽວທີ່ເອົາໄປໄດ້ເດີ ໂຍມພໍ່ໂຍມແມ່ ຄືບຸນກັບບາບ ຈະຕິດໂຕເຈົ້າໄປທຸກພົບທຸກຊາດ. ເຈົ້າເຮັດບຸນມື້ລະນິດມື້ລະໜ້ອຍ ບຸນນັ້ນຈະນຳຈິດເຈົ້າໄປສູ່ສຸຄະຕິ ໄປສູ່ໝ່ອງທີ່ມັນບໍ່ທຸກບໍ່ຮ້ອນ ມັນໄປສູ່ໝ່ອງທີ່ເຢັນສະບາຍເດີ ໂຍມພໍ່ໂຍມແມ່ເດີ. ຈຳຄຳຄູບາໄວ້ ເອົາພະພຸດ ພະທຳ ພະສົງເປັນສາລະນະທີ່ເພິ່ງຂອງເຮົາອັນສູງສຸດ ເຂົ້າສູ່ຊົນເຜົ່າລາວເທິງເຮົາເດີເນາະ. ຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກ ຄວາມຈະເລີນ ມັ່ງມີສີສຸກ ຢ່າເຈັບຢ່າຈົນ ທຸກຄົນຕ້ອງເຫັນທຳດ້ວຍເຖີດ. ສາທຸ.